ປີ ຄ.ສ. 207 ແຜ່ນດິນຈີນແຕກແຍກເປັນກົກເປັນເຫຼົ່າ, ສົງຄາມກືນກິນທຸກຍ່ອມຫຍ້າ. ໃນຂະນະທີ່ໂຈໂສກຳລັງຍິ່ງໃຫຍ່ຄອງພາກເໜືອ, ຊຸນກວນຕັ້ງໝັ້ນຢູ່ແດນໃຕ້, ແຕ່ກໍຍັງມີຊາຍຄົນໜຶ່ງທີ່ອ້າງຕົວເອງວ່າມີສາຍເລືອດກະສັດ, ອາຍຸລ່ວງເຂົ້າໄປເກືອບ 50 ປີແລ້ວ, ແຕ່ຍັງຄົງບໍ່ມີແຜ່ນດິນທີ່ຈະປົກຄອງ. ຊາຍຄົນນັ້ນກໍຄື ເຫຼົ່າປີ. ເຫຼົ່າປີມີອ້າຍນ້ອງສາບານທີ່ເກັ່ງສະກາດດັ່ງເທບສົງຄາມ ຄືກວນອູ ແລະກະຕຽວຫຸຍ, ແຕ່ເປັນຫຍັງຮົບຈັກເທື່ອກໍປາໄຊທຸກຄັ້ງ, ຕ້ອງໜີຫົວຊຸກຫົວຊຸນໄປເພິ່ງພາອາໄສຄົນອື່ນຢູ່ຕະຫຼອດ. ຄຳຕອບກໍຄື ເຂົາຂາດກຸນຊື່, ຂາດທີ່ປຶກສາເນາະ ດ້ານເສນາທິການການທະຫານ ທີ່ສາມາດເບິ່ງເກມທັງແຜ່ນດິນໄດ້ຂາດ. ຈົນມາຮອດມື້ໜຶ່ງ ເຫຼົ່າປີໄດ້ໄປພົບກັບນັກປາດອາວຸໂສ ມີພະນາມວ່າ ສຸມາເຕັກໂຊ ໄດ້ກ່າວປະໂຫຍກທີ່ປ່ຽນຊີວິດເຫຼົ່າປີໄປຕະຫຼອດການວ່າ ຫົງຊູ ຫຼື ຫົງນ້ອຍ ແລະ ອຸທົກກະມັງກອນ ຫຼື ມັງກອນລັບ, ຫາກທ່ານໄດ້ໃຜຄົນໃດຄົນໜຶ່ງມາຊ່ວຍວຽກ, ແຜ່ນດິນນີ້ຈະເປັນຂອງທ່ານຢ່າງແນ່ນອນ. ເຊິ່ງຄຳວ່າຫົງນ້ອຍນັ້ນກໍຄືສາຍາຂອງບັງທອງເນາະ, ສ່ວນມັງກອນລັບນັ້ນກໍຄືຂົງເບັງນັ້ນເອງ. ພໍແຕ່ເຫຼົ່າປີຮູ້ວ່າມັງກອນລັບ ຫຼືວ່າຂົງເບັງອາໄສຢູ່ພູເຂົາງູລັງກັງແລ້ວ, ເຫຼົ່າປີນີ້ກໍບໍ່ລໍຊ້າເນາະ, ໄດ້ພາອ້າຍນ້ອງທັງສອງຄົນນີ້ຂີ່ມ້າໄປຫາຢ່າງທັນທີ. ແຕ່ການຈະໄດ້ໂຕອັດສະລິຍະຄົນນັ້ນມາ ມັນບໍ່ໄດ້ງ່າຍຄືວ່າໄປຊື້ຜັກຊື້ໝີ່ຢູ່ຕະຫຼາດເດີ ບັນດາທ່ານເອີຍເນາະ. ການໄປຢາມຄັ້ງທຳອິດແມ່ນບໍ່ພົບ, ມັງກອນລັບບໍ່ຢູ່ເຮືອນ. ໄປຢາມເທື່ອທີສອງ ເປັນມື້ທີ່ພາຍຸຫິມະຕົກໜັກທີ່ສຸດ, ອາກາດໜາວເໜັບ ເຈັບເຂົ້າຊວງໃນເນາະ, ເຈັບເຂົ້າຮອດກະດູກເພິ່ນວ່າຊັ້ນຊະ. ກວນອູ ແລະກະຕຽວຫຸຍເລີ່ມໝົດຄວາມອົດທົນ. ຕຽວຫຸຍຮ້ອງດ່າຂຶ້ນມາທ່າມກາງພາຍຸຫິມະວ່າ ອ້າຍໃຫຍ່, ມັນກໍເປັນພຽງຊາວບ້ານປ່າເມືອງເຖື່ອນທຳມະດາ, ເປັນຫຍັງເຮົາຕ້ອງໄປຫຼຸດກຽດມາກົ້ມຫົວລໍຖ້າມັນນຳ? ຖ້າມັນບໍ່ຍອມມາ, ຂ້ອຍຈະເອົາເຊືອກໄປມັດຄໍ ບັງຄັບລາກໂຕມັນມາໃຫ້ເຈົ້າເອງ. ເມື່ອເຫຼົ່າປີໄດ້ຍິນຕຽວຫຸຍເວົ້າຄືແນວນັ້ນແລ້ວ, ເຫຼົ່າປີໄດ້ຫັນໄປຮ້ອງໃສ່ຕຽວຫຸຍວ່າ ເຈົ້າເຄີຍໄດ້ຍິນຕຳນານຂອງກະສັດຈິວບຸຍອອງບໍ່? ເພື່ອຢາກໄດ້ຍອດນັກປາດມາຊ່ວຍສ້າງສາບ້ານເມືອງ, ເພິ່ນທີ່ເປັນເຖິງກະສັດຜູ້ຍິ່ງໃຫຍ່ ຍອມຫຼຸດກຽດຕົນເອງລົງມາ ຍ່າງລ້າງລົດມ້າໃຫ້ນັກປາດຄົນນັ້ນດ້ວຍໂຕຂອງເພິ່ນເອງ. ແລ້ວຂ້ອຍແມ່ນໃຜ? ເປັນພຽງຄົນທຸກຍາກທີ່ບໍ່ມີແຜ່ນດິນທີ່ຈະຢູ່. ຈະມາກະດ້າງກະເດືອງບໍ່ໃຫ້ກຽດນັກປາດໄດ້ຄືແນວໃດ, ຕຽວຫຸຍເອີຍ? ຈົນຮອດລະດູໃບໄມ້ປົ່ງ, ການໄປຢາມຄັ້ງທີສາມກໍມາຮອດ. ເທື່ອນີ້ເຫຼົ່າປີສັ່ງໃຫ້ອ້າຍນ້ອງລໍຖ້າຢູ່ຂ້າງນອກ. ເມື່ອຍ່າງເຂົ້າໄປໃນກະທ່ອມ, ເດັກຮັບໃຊ້ບອກວ່າ ຂົງເບັງກຳລັງນອນຫຼັບຢູ່. ຖ້າເປັນຄົນອື່ນຄົງຈະປຸກໃຫ້ຕື່ນໄປແລ້ວ, ແຕ່ເຫຼົ່າປີເລືອກທີ່ຈະຍ່າງໄປຢືນກອດເອິກລໍຖ້າຢູ່ໜ້າບຽງຢ່າງງຽບໆ, ຢືນຖ້າຕັ້ງແຕ່ເຊົ້າຈົນຕາເວັນຄ້ອຍບ່າຍ. ເມື່ອມັງກອນລັບຕື່ນຂຶ້ນ, ສິ່ງທີ່ເກີດຂຶ້ນບໍ່ແມ່ນການຍົກຍ້ອງຊົມເຊີຍກັນ, ແຕ່ຂົງເບັງໃນໄວພຽງອາຍຸ 27 ປີ ເປີດສາກດ້ວຍການວາງແຜນທີ່ດິນຈີນລົງເທິງໂຕະ ແລະ ອະທິບາຍຍຸດທະສາດຫຼົງຈົງອອກມາແບບນ້ຳໄຫຼໄຟມອດ. ທ່ານເຫຼົ່າປີ, ໂຈໂສຄອງພາກເໜືອ ມີຄົນນັບລ້ານ, ຢ່າຟ້າວໄປແຕະຕ້ອງ. ຊຸນກວນຄອງພາກໃຕ້ ມີໄຊຍະພູມອັນຕະລາຍ, ໃຫ້ຜູກມິດໄວ້ເປັນດີ. ສິ່ງທີ່ທ່ານຕ້ອງເຮັດ ຄືການຍຶດກຽງຈິວ ແລະ ກຽງອຽວ ເພື່ອສ້າງເປັນຖານທີ່ໝັ້ນ ແລ້ວແບ່ງແຜ່ນດິນນີ້ອອກເປັນສາມກົກຄານອຳນາດກັນ. ເຫຼົ່າປີໄດ້ຟັງແລ້ວເຖິງກັບຄຸກເຂົ່າລົງທັນທີ. ປະໂຫຍກດຽວທີ່ເຫຼົ່າປີເວົ້າກັບກວນອູ ແລະ ຕຽວຫຸຍໃນມື້ນັ້ນວ່າ ການທີ່ຂ້ອຍໄດ້ຂົງເບັງມາ ກໍຄືກັບປາທີ່ໄດ້ນ້ຳ ແລະ ນີ້ຄືຈຸດເລີ່ມຕົ້ນທີ່ເຮັດໃຫ້ຊາວນາທຳມະດາຄົນໜຶ່ງ ກາຍມາເປັນມັນສະໝອງທີ່ອັນຕະລາຍທີ່ສຸດໃນປະຫວັດສາດຈີນ. ການໄດ້ມັງກອນລັບມາຄຽງຂ້າງ ບໍ່ໄດ້ໝາຍຄວາມວ່າເສັ້ນທາງຂອງເຫຼົ່າປີຈະໂຮຍດ້ວຍກີບກຸຫຼາບ, ເພາະໃນເວລາຕໍ່ມາບໍ່ດົນ, ມະຫາອຳນາດຢ່າງໂຈໂສສາມາດລວມແຜ່ນດິນພາກເໜືອໄດ້ສຳເລັດ. ເປົ້າໝາຍຕໍ່ໄປຂອງໂຈໂສມີພຽງໜຶ່ງດຽວ ກໍຄື ການກວາດລ້າງພາກໃຕ້ໃຫ້ສິ້ນຊາກ. ໂຈໂສຍົກທັບເຮືອອັນຍິ່ງໃຫຍ່ມະຫາສານ ພ້ອມດ້ວຍທະຫານນັບລ້ານນາຍ ບຸກເຂົ້າໄປຮຸກຮານ. ພາບກອງທັບເຮືອຂອງໂຈໂສທີ່ທອດຍາວສຸດລູກຫູລູກຕາ ເຮັດໃຫ້ແມ່ນ້ຳແຢງຊີກຽງທີ່ເຄີຍສະຫງົບກາຍເປັນສະໝໍລະພູມແຫ່ງຄວາມຕາຍ. ສະຖານະການຂອງເຫຼົ່າປີຕອນນັ້ນຄືເສັ້ນດ້າຍທີ່ກຳລັງຈະຂາດ. ທາງລອດດຽວທີ່ມີ ຄືການໄປຂໍຈັບມືເປັນພັນທະມິດກັບຊຸນກວນ ແຫ່ງງໍກົກ ເພື່ອຮ່ວມກັນຕ້ານໂຈໂສ ແລະ ວຽກທີ່ສ່ຽງຕາຍນີ້ກໍຕົກມາເປັນໜ້າທີ່ຂອງຂົງເບັງ. ເມື່ອຂົງເບັງຍ່າງເຂົ້າໄປໃນທ້ອງພະໂຮງຂອງງໍກົກ, ເຂົາຖືກອ້ອມຮອບດ້ວຍນັກປາດລຸ້ນໃຫຍ່ນັບສິບຄົນ ທີ່ລໍຖ້າຈະຢຽບຢ່ຳ ແລະ ເຍາະເຍີ້ຍ. ພວກນັກປາດງໍກົກ ເຊິ່ງລ້ວນແຕ່ຢ້ານກົວອຳນາດຂອງໂຈໂສ ໄດ້ເວົ້າດູຖູກຂົງເບັງວ່າ ໄດ້ຍິນວ່າທ່ານເກັ່ງນັກເກັ່ງໜາ, ແຕ່ເປັນຫຍັງນາຍຂອງທ່ານຈຶ່ງຕ້ອງໜີຫົວຊຸກຫົວຊຸນ, ບໍ່ມີແມ້ແຕ່ບ່ອນທີ່ຈະຊຸກຫົວນອນຄືແນວນັ້ນ? ຂົງເບັງບໍ່ສະທ້ານແມ້ແຕ່ໜ້ອຍດຽວ. ເຂົາພັດວີຂົນນົກຢ່າງຊ້າໆ, ຍິ້ມມຸມປາກ ແລ້ວຕອບໂຕ້ດ້ວຍວາທະສິນທີ່ຄົມກວ່າຄົມດາບວ່າ ນົກກະຈອກຈະໄປເຂົ້າໃຈຄວາມຄິດຂອງພະຍາອິນຊີໄດ້ຄືແນວໃດ? ພວກທ່ານເອົາແຕ່ນັ່ງທ່ອງຕຳລາ, ປາກກໍອ້າງວ່າຮັກຊາດ, ແຕ່ພໍສັດຕູມາຮອດໜ້າບ້ານ, ກັບແນະນຳໃຫ້ນາຍຕົນເອງຍອມຈຳນົນເປັນຂ້າທາດ. ຄົນຂີ້ຂາດຕາຂາວແບບນີ້ ຢ່າໄດ້ມາສະເໜີເວົ້າລົມກັບຂ້າພະເຈົ້າເລີຍ. ພຽງປະໂຫຍກດຽວນີ້ ເຮັດເອົານັກປາດງໍກົກທັງທ້ອງພະໂຮງໜ້າແດງກ່ຳ ແລະ ງຽບສະຫງັດໄປ. ໃນທີ່ສຸດ ຊຸນກວນກໍຍອມຈັບມືເປັນພັນທະມິດ. ມະຫາສົງຄາມທາງນ້ຳ ເສິກຜາແດງ ຫຼື ເສິກເຊັກເພັກ ຈຶ່ງເລີ່ມຕົ້ນຂຶ້ນ. ຈິວຢີ ແມ່ທັບໃຫຍ່ຂອງງໍກົກ ໄດ້ວາງແຜນກົນອຸບາຍອັນແຍບຍົນ ໂດຍຄິດທີ່ຈະໃຊ້ໄຟເຜົາທັບເຮືອໂຈໂສທີ່ຖືກລ່າມໂສ້ຜູກຕິດກັນໄວ້. ແຕ່ແລ້ວບັນຫາທີ່ໃຫຍ່ທີ່ສຸດກໍປາກົດຂຶ້ນໃນຊ່ວງລະດູໜາວ. ມີແຕ່ລົມພັດລົງມາຈາກທິດເໜືອ ຫຼື ຝັ່ງຂອງໂຈໂສ. ຖ້າຈິວຢີສັ່ງຈູດໄຟໃສ່ເຮືອໂຈໂສຕອນນີ້, ລົມກໍຈະພັດຕີພາຍຸໄຟນັ້ນກັບມາໄໝ້ເຮືອຂອງຝ່າຍຕົນເອງ. ເມື່ອຄິດໄດ້ດັ່ງນັ້ນ, ຈິວຢີເຖິງກັບຄຽດຈັດ, ຄວາມກົດດັນສະສົມຈົນຮາກອອກເປັນເລືອດ ແລະ ກໍລົ້ມປ່ວຍລົງຢ່າງທັນທີ. ໃນວິນາທີທຸກຄົນກຳລັງສິ້ນຫວັງ, ຂົງເບັງຍ່າງເຂົ້າໄປຢ້ຽມຢາມຈິວຢີຮອດຕຽງນອນ. ເຂົາບໍ່ໄດ້ເວົ້າຫຍັງຫຼາຍ, ແຕ່ຈັບມືຂອງຈິວຢີຂຶ້ນມາ ແລ້ວຂຽນໂຕໜັງສືລົງໃສ່ຝ່າມືວ່າ ທຸກຢ່າງພ້ອມສັບ, ຂາດແຕ່ລົມຕາເວັນອອກ. ຈິວຢີເບິ່ງໜ້າຂົງເບັງດ້ວຍຄວາມຕົກໃຈ. ຂົງເບັງຈຶ່ງສະເໜີຕົວດ້ວຍນ້ຳສຽງນິ້ມໆວ່າ ຂ້າພະເຈົ້າຮຽນວິຊາຮຽກລົມຮຽກຝົນ. ຂໍພຽງທ່ານສ້າງປ້ຳລຳພິທີເຈັດດາວໃຫ້ຂ້າພະເຈົ້າ, ຂ້າພະເຈົ້າຈະຮຽກລົມຕາເວັນອອກມາໃຫ້ທ່ານເອງ. ຂົງເບັງສວມຊຸດນັກພອນເຕັມຍົດ, ຍ່າງຂຶ້ນໄປເທິງແທ່ນພິທີ, ກວາດແກ່ງດາບ ລາຍມົນຄາຖາ ຢູ່ທ່າມກາງຄວາມໜາວເໜັບ 3 ມື້ 3 ຄືນ. ທຸກຄົນລໍຖ້າດ້ວຍຄວາມໃຈຈົດໃຈຈ່ອ. ແລະ ແລ້ວສິ່ງມະຫັດສະຈັນກໍເກີດຂຶ້ນຈົນໄດ້. ທຸງຮົບທີ່ເຄີຍປິວໄປທາງພາກໃຕ້ ກຳລັງຄ່ອຍໆປ່ຽນທິດທາງ. ລົມຕາເວັນອອກພັດມາແລ້ວ. ຈິວຢີບໍ່ລໍຊ້າ, ຟ້າວສັ່ງທະຫານນຳເຮືອຕິດໄຟ ພຸ່ງເຂົ້າໄປຕຳເຮືອຂອງໂຈໂສທັນທີ. ໄຟລຸກລາມແດງສະຫວ່າງກືນກິນທ້ອງຟ້າ ແລະ ແມ່ນ້ຳແຢງຊີກຽງ. ທັບເຮືອໂຈໂສນັບລ້ານຖືກແຜດເຜົາຮ້ອງຄວນຄາງ ແລະ ພັງທະລາຍລົງ ກາຍເປັນພຽງຂີ້ເຖົ່າໃນຄ່ຳຄືນ. ມົນຄາຖາຮຽກລົມຊັ້ນຫວາ? ບໍ່ເລີຍ. ຄວາມຈິງແລ້ວ ນີ້ຄືຄວາມຮູ້ດ້ານອຸຕຸນິຍົມທາງວິທະຍາ ແລະ ດາລາສາດອັນເລິກເຊິ່ງຂອງຂົງເບັງ ໄດ້ຄຳນວນ ແລະ ສັງເກດເຫັນວ່າ ການປ່ຽນແປງຂອງສະພາບອາກາດລ່ວງໜ້າໄວ້ໝົດແລ້ວ. ເຂົາພຽງແຕ່ເອົາການສະແດງເຮັດພິທີມາບັງໜ້າ ເພື່ອສ້າງຄວາມຢຳເກງໃຫ້ແກ່ສັດຕູເທົ່ານັ້ນ. ແລະ ນີ້ກໍຄືເສິກທີ່ພິສູດວ່າ ຂົງເບັງສາມາດປ່ຽນທຳມະຊາດໃຫ້ກາຍເປັນອາວຸດອັນຊົງພະລັງໄດ້ຢ່າງແທ້ຈິງ. ເວລາຜ່ານໄປຫຼາຍສິບປີ, ເຫຼົ່າປີກໍໄດ້ສະຖາປະນາຈົກກົກຢ່າງສຳເລັດສົມບູນ, ແຕ່ວ່າການສູ້ຮົບກໍຍັງບໍ່ມີຄວາມສິ້ນສຸດລົງຈັກເທື່ອ. ຂົງເບັງນີ້ກໍຕ້ອງໄດ້ຮັບມືກັບສັດຕູທີ່ວ່າຊານສະຫຼາດ ແລະ ກໍເປັນສິ່ງທີ່ເປັນຕາຢ້ານທີ່ສຸດເນາະໃນຊີວິດ, ນັ້ນກໍຄື ສຸມາອີ ຍອດກຸນຊື່ແຫ່ງວຸຍກົກ. ແຕ່ແລ້ວມະຫັດຕະໄພພິບັດອັນຍິ່ງໃຫຍ່ກໍມາເຖິງ ຍ້ອນຄວາມອວດດີ ແລະ ກໍຄວາມຜິດພາດອັນໃຫຍ່ຫຼວງຂອງມ້າເຈັກ ລູກນ້ອງຄົນສະໜິດທີ່ສຸດຂອງຂົງເບັງຄົນໜຶ່ງເນາະ ທີ່ວ່າຝ່າຝືນຄຳສັ່ງ ຈົນເຮັດໃຫ້ເສຍຈຸດຍຸດທະສາດທີ່ສຳຄັນຢ່າງເມືອງເກເຕັງ. ການເສຍເກເຕັງນີ້ເຮັດໃຫ້ກອງທັບວຸຍກົກກວ່າ 150,000 ນາຍ ທີ່ວ່ານຳໂດຍສຸມາອີ ບຸກທະລຸມ້ວນດຽວ ມາຈົນຮອດໜ້າປະຕູເມືອງຂອງເຊໂຈະ ທີ່ວ່າຂົງເບັງກຳລັງພັກຢູ່. ສະຖານະການໃນເມືອງຕອນນັ້ນເອີ້ນວ່າຮອດຂັ້ນວິກິດ, ບໍ່ມີແມ່ທັບເກັ່ງໆເລີຍ. ມີແຕ່ຂຸນນາງຝ່າຍບຸນ ຫຼືວ່າຝ່າຍບໍລິຫານຫັ້ນເນາະ ແລ້ວກະຄົນເຖົ້າຄົນແກ່ ຄົນເຈັບຄົນປ່ວຍ ແລະກະທະຫານຮັກສາເມືອງບໍ່ຮອດ 2500 ຄົນຊ້ຳ. ຄັນຊິໜີກະໜີບໍ່ທັນເນາະ ຄັນຊິສູ້ກະຄືຊິເອົາຊີວິດໄປຖິ້ມລ້າໆ. ຂຸນນາງທຸກຄົນນີ້ໜ້າຊີດເຫື່ອແຕກ ບາງຄົນນີ້ສັ່ນຈົນວ່າເຮັດຫຍັງບໍ່ຖືກເນາະ. ບາງຄົນນີ້ຈັບດາບກຽມທີ່ຈະປາດຄໍຕົວເອງຕາຍເນາະ ເພາະວ່າບໍ່ຢາກໄປເປັນສະເລີຍເສິກໃຫ້ແກ່ວຸຍກົກ. ແຕ່ວ່າທ່າມກາງຄວາມວຸ່ນວາຍນັ້ນ ຂົງເບັງກະບໍ່ມີອາການທີ່ຈະລຸກລົນຫຍັງແມ້ແຕ່ໜ້ອຍດຽວເນາະ. ເຂົາໄດ້ສັ່ງໃຫ້ທະຫານນີ້ເອົາທຸງຮົບລົງທັງໝົດ, ສັ່ງໃຫ້ໄປເປີດປະຕູເມືອງທຸກບານອອກໄວ້ແບບກວ້າງໆໂລດ, ແລ້ວໃຫ້ທະຫານນີ້ປອມຕົວເປັນຊາວບ້ານ ມາກວາດຂີ້ເຫຍື້ອ ຫຼືວ່າມາອະນາໄມໜ້າປະຕູເມືອງແບບສະບາຍໃຈ ແບບຄືວ່າບໍ່ມີຫຍັງເກີດຂຶ້ນເນາະ. ສ່ວນໂຕຂົງເບັງເອງເນາະ ກໍໄດ້ໄປປ່ຽນຊຸດ ສວມຊຸດ ເອີ້ນວ່າຊຸດນັກພອນອັນສະຫງ່າງາມ ແລະລາວເອງກໍນັ່ງດີດພິນເນາະ ບັນເລງເພງຢ່າງໃຈເຢັນ ຢ່າງສະບາຍໃຈ ຄືບໍ່ມີຫຍັງເກີດຂຶ້ນເລີຍ. ເມື່ອສຸມາອີຂີ່ມ້ານຳທັບ 150,000 ນາຍ ມາຮອດໜ້າເມືອງ, ພາບທີ່ເຫັນເຮັດໃຫ້ມະຫາອຸປະລາດແຫ່ງວຸຍກົກຕ້ອງຍົກມືສັ່ງໃຫ້ກອງທັບທັງໝົດຢຸດສະງັກ. ປະຕູເມືອງເປີດອ້າ, ຊາວບ້ານກວາດພື້ນດິນໜ້າຕາເສີຍ, ບໍ່ມີທະຫານຈັກຄົນ, ມີແຕ່ສຽງພິນດັງກ້ອງກັງວານເນາະ ລົງມາຈາກກຳແພງເມືອງ. ສຽງພິນນັ້ນມັນຊ່າງອ່ອນຊ້ອຍ, ນິ່ງສະຫງົບ, ບໍ່ມີສຽງສັ່ນເຄືອ ຫຼືວ່າຈັງຫວະທີ່ຜິດພ້ຽນແມ້ແຕ່ໜ້ອຍດຽວ. ສຸມາອີຫຼັບຕາຟັງສຽງພິນ ແລ້ວຄິດໃນໃຈວ່າ ຂົງເບັງມັນເປັນຄົນລະມັດລະວັງຕົວມາຕະຫຼອດຊີວິດ, ບໍ່ເຄີຍເຮັດຫຍັງສ່ຽງໆ. ຖ້າມັນຢ້ານ ຫຼືວ່າກຳລັງລຸກລົນ, ສຽງພິນຕ້ອງມີການສັ່ນແດ່ລະຫວາ, ຈັງຫວະກໍຕ້ອງໄວຂຶ້ນ. ແຕ່ນີ້ມັນບັນເລງໄດ້ຢ່າງສົມບູນແບບ. ຄວາມວ່າງເປົ່າທີ່ເຫັນ ມັນຕ້ອງເປັນແຜນລວງ. ພາຍໃນເມືອງຕ້ອງມີການດັກຊຸມໂຈມຕີທີ່ອັນຕະລາຍທີ່ສຸດຢ່າງແນ່ນອນ. ຖ້າເຮົາບຸກເຂົ້າໄປ, ເຮົາອາດຈະຕາຍຍົກທັບໄດ້. ຍິ່ງຄິດ, ສຸມາອີກໍຍິ່ງລະແວງຈົນເຫື່ອແຕກເຕັມໜ້າ. ໃນທີ່ສຸດ, ສຸມາອີຕັດສິນໃຈດຶງບັງຫຽນມາ ແລະ ຮ້ອງສັ່ງໃຫ້ທະຫານນັບແສນວ່າ ຖອຍທັບຮີບດ່ວນ! ກອງທັບວຸຍກົກອັນມະຫາສານຟ້າວປິ່ນໜ້າແລ່ນໜີຝຸ່ນຕະຫຼົບ ຍ້ອນຢ້ານກັບດັກທີ່ບໍ່ມີຢູ່ຈິງ. ທັນທີທີ່ສັດຕູຖອຍໄປພົ້ນສາຍຕາ, ຂົງເບັງເຖິງກັບຖອນຫາຍໃຈຍາວ ແລ້ວເອົາມືປາດເຫື່ອທີ່ໜ້າຜາກດ້ວຍຄວາມໂລ່ງໃຈ. ນີ້ແຫຼະຄືຈຸດສູງສຸດຂອງສົງຄາມຈິດຕະວິທະຍາ. ຂົງເບັງອ່ານໃຈສຸມາອີໄດ້ຂາດ. ເຂົາຮູ້ສັດຕູເປັນຄົນຄິດຫຼາຍ, ຈຶ່ງໃຊ້ຄວາມວ່າງເປົ່າເພື່ອສ້າງຄວາມຢ້ານກົວໃນຈິດໃຈສັດຕູ. ຂົງເບັງປົກປ້ອງເມືອງ ແລະ ເອົາຊະນະທະຫານນັບແສນນາຍໄດ້ດ້ວຍສຽງພິນບໍ່ພໍເທົ່າໃດສາຍ ແລະ ໂດຍທີ່ບໍ່ຕ້ອງເສຍເລືອດແມ້ແຕ່ຢົດດຽວ. ແຕ່ອັດສະລິຍະພຽງໃດກໍບໍ່ອາດຝືນສັງຂານ ແລະ ກົດແຫ່ງຟ້າດິນ. ຫຼັງຈາກຜ່ານເສິກສົງຄາມຢ່າງຍາວນານ, ເຫຼົ່າປີຜູ້ເປັນນາຍກໍລົ້ມປ່ວຍໜັກຢູ່ເມືອງປາຍເຕ. ກ່ອນຈະສິ້ນໃຈ, ເຫຼົ່າປີໄດ້ຮຽກຂົງເບັງເຂົ້າມາຫາ. ເພິ່ນຈັບມືຂົງເບັງແໜ້ນ, ນ້ຳຕານອງໜ້າ, ແລ້ວຝາກຝັງປະໂຫຍກທີ່ບີບຫົວໃຈທີ່ສຸດວ່າ, ຄວາມສາມາດຂອງທ່ານເໜືອກວ່າໂຈໂສຕັ້ງ 10 ເທົ່າ. ຖ້າລູກຊາຍຂ້ອຍມັນບໍ່ໄດ້ເລື່ອງ, ທ່ານກໍຈົ່ງຍຶດອຳນາດ ແລ້ວຂຶ້ນເປັນກະສັດແທນ. ເມື່ອຂົງເບັງໄດ້ຟັງຄືແນວນັ້ນ, ລາວກໍໄຫ້ໂຮອອກມາຢ່າງທັນທີ. ຂົງເບັງກົ້ມລົງ, ເອົາຫົວຟາດໃສ່ກັບພື້ນຈົນເລືອດແຕກສາອອກມາ, ພ້ອມກັບສາບານທັງນ້ຳຕາວ່າ, ຂ້າພະເຈົ້າຈະຈົງຮັກພັກດີ, ຮັບໃຊ້ລາຊະວົງຮັນ ແລະ ທຸ່ມເທທັງຊີວິດຈົນກວ່າລົມຫາຍໃຈຈະຫາບໍ່ມີ. ເພື່ອຮັກສາຄຳໝັ້ນສັນຍານັ້ນ, ຂົງເບັງທີ່ປັດຈຸບັນອາຍຸລ່ວງເຂົ້າໄປໄວກະສຽນແລ້ວ, ຜົມຂາວໂພນ, ສຸຂະພາບຊຸດໂຊມຈົນຕ້ອງນັ່ງລົດເຂັນອອກຮົບ, ເຂົາຍັງຄົງຍົກທັບຂຶ້ນເໜືອ ເພື່ອຈະຕີວຸຍກົກໃຫ້ແຕກເຖິງຫົກຄັ້ງ. ເຖິງຈະໜາວ, ເຖິງຈະຍາກລຳບາກ, ຂາດແຄນສະບຽງອາຫານ, ເຂົາກໍໃຊ້ສະໝອງປະດິດ, ງົວໄມ້ມ້າກົນ ອອກມາລຳລຽງສະບຽງອາຫານ. ເຂົາເຮັດວຽກໜັກໜ່ວງຈົນແທບຈະບໍ່ໄດ້ຢູ່ໄດ້ນອນ, ກວດກາທຸກລາຍລະອຽດດ້ວຍຕົນເອງ, ກິນເຂົ້າໄດ້ມື້ລະໜ້ອຍດຽວ, ຈົນຮ່າງກາຍຜ່າຍຜອມເຫຼືອງແຫ້ງ, ເຫຼືອແຕ່ໜັງຫຸ້ມກະດູກ. ໃນການບຸກຄັ້ງສຸດທ້າຍທີ່ທົ່ງອູຈາງ, ສຸມາອີ ສັດຕູຄູ່ແຄ້ນ ຮູ້ດີວ່າສຸຂະພາບຂອງຂົງເບັງກຳລັງຈະບໍ່ໄຫວ, ຈຶ່ງສັ່ງປິດປະຕູເມືອງໃຫ້ແໜ້ນ, ບໍ່ຍອມອອກມາຮົບຢ່າງເດັດຂາດ. ຕໍ່ໃຫ້ຂົງເບັງຈະສົ່ງຊຸດຜູ້ຍິງໄປໃຫ້ສຸມາອີໃສ່ ເພື່ອຍົວະໃຫ້ເຂົາຄຽດຈົນອອກມາຕໍ່ສູ້. ສຸມາອີກໍຍິ້ມຮັບ ແລ້ວຖາມທູດຂອງຂົງເບັງກັບໄປວ່າ ທຸກມື້ນີ້ນາຍຂອງທ່ານກິນເຂົ້າແຊບຫຼືບໍ່? ນອນຫຼັບດີບໍ່? ເມື່ອທູດຕອບວ່າ ຂົງເບັງກິນເຂົ້າໜ້ອຍ ແຕ່ເຮັດວຽກໜັກແຕ່ເຊົ້າຈົນຈຳຄ່ຳ. ເມື່ອສຸມາອີໄດ້ຍິນຄືແນວນັ້ນ, ສຸມາອີນີ້ກໍຟ້າວໄປບອກລູກນ້ອງຂອງເຂົາວ່າ ຂົງເບັງໃກ້ຈະສິ້ນລົມຫາຍໃຈແລ້ວ, ເຮົາພຽງແຕ່ລໍຖ້າເທົ່ານັ້ນ. ຂົງເບັງຮູ້ຕົວດີວ່າດາວປະຈຳຕົວຂອງຕົນກຳລັງຈະດັບ, ແຕ່ຍ້ອນຍັງບໍ່ສາມາດລວມແຜ່ນດິນໄດ້ສຳເລັດ, ເຂົາຈຶ່ງພະຍາຍາມຝືນຊະຕາຟ້າ, ເຮັດພິທີຈູດໂຄມໄຟເຈັດດາວ ເພື່ອຂໍຕໍ່ຊະຕາອາຍຸອອກໄປອີກ 12 ປີ. ຂໍພຽງໂຄມໄຟຫຼັກບໍ່ດັບພາຍໃນເຈັດມື້, ພິທີກຳກໍຈະສຳເລັດ. ແຕ່ແລ້ວໃນຄືນທີຫົກ, ແມ່ທັບອຸຍອຽນໄດ້ຟ້າວແລ່ນໜ້າຕື່ນເຂົ້າມາໃນເຕັນ ເພື່ອທີ່ຈະແຈ້ງຂ່າວເສິກ ແລະ ໄປແລ່ນສະດຸດຈົນເຮັດໃຫ້ໂຄມໄຟຊະຕາຂອງຂົງເບັງຕົກລົງມອດດັບລົງວູບທັນທີ. ຈຽງອຸຍແມ່ທັບຄົນສະໜິດຄຽດແຄ້ນ ດຶງດາບອອກມາຈະຟັນອຸຍອຽນຖິ້ມ, ແຕ່ຂົງເບັງຍົກມືຫ້າມໄວ້. ເຂົາຖອນຫາຍໃຈຍາວ, ຫຼັບຕາລົງ ແລ້ວເວົ້າດ້ວຍສຽງທີ່ແຜ່ວເບົາວ່າ ຄວາມຕາຍເປັນເລື່ອງຂອງຟ້າ, ມະນຸດເຮົາບໍ່ອາດຝືນມັນໄດ້ແທ້ໆ. ໃນຄືນລະດູໃບໄມ້ຫຼົ່ນທີ່ທົ່ງອູຈາງ, ດາວດວງໃຫຍ່ໄດ້ລ່ວງຫຼົ່ນຈາກທ້ອງຟ້າ. ຈູເກີຫຼຽງ ຫຼືວ່າຂົງເບັງ ຈາກໂລກນີ້ໄປຢ່າງສະຫງົບໃນໄວພຽງ 54 ປີ. ຕາຍແລ້ວຈຶ່ງເຊົາ. ນີ້ຄືປັດຊະຍາ ແລະ ສິ່ງທີ່ຂົງເບັງມອບໃຫ້ໂລກໃບນີ້. ເຂົາຮູ້ທັງຮູ້ວ່າການຟື້ນຟູລາຊະວົງຫັ້ນ ມັນຝືນຊະຕາຟ້າ, ແຕ່ຍ້ອນຄຳວ່າ ຄວາມຈົງຮັກພັກດີຕໍ່ນາຍ ທີ່ເຄີຍຍ່າງຜ່າຫິມະໄປຫາກະທ່ອມຫຍ້າໃນມື້ນັ້ນ, ເຂົາຍອມທຸ່ມເທທັງສະໝອງ, ທັງຮ່າງກາຍ ແລະ ຊີວິດ ຈົນລົມຫາຍໃຈສຸດທ້າຍ. ຂົງເບັງອາດຈະບໍ່ໄດ້ເປັນຜູ້ລວມແຜ່ນດິນຈີນໃຫ້ເປັນໜຶ່ງ ແລະ ບໍ່ເຄີຍໄດ້ນັ່ງເທິງບັນລັງກະສັດ, ແຕ່ຊື່ຂອງເຂົາກໍກັບຖືກຈາລຶກໃນໜ້າປະຫວັດສາດ ໃນສະຖານະຂອງສັນຍະລັກແຫ່ງຄວາມສະຫຼາດປາດເປືອງ ແລະ ຄວາມສັດຊື່ພັກດີ ທີ່ຍິ່ງໃຫຍ່ກວ່າຜູ້ຊະນະຄົນໃດໆໃນຍຸກສາມ ກົກ. ຖ້າໝູ່ເພື່ອນມັກໃນການເລົ່າເລື່ອງປະຫວັດສາດແບບເຈາະເລິກແບບນີ້, ກໍຢ່າລືມກົດໄລ, ກົດແຊ, ກົດຕິດຕາມຊ່ອງຫາເລົ່າໄວ້ເດີ້. ສຳລັບມື້ນີ້ກໍກ່າວຄຳວ່າ ສະບາຍດີ.